ສະບາຍດີ. ມື້ນີ້ຂ້າພະເຈົ້າມາຢູ່ກັບ Honda e:NP1 ເນາະ, ຊຶ່ງເປັນ SUV ອີກລຸ້ນຂອງ Honda. ຫຼາຍໆຄົນອາດຈະສົງໄສວ່າ Honda e:NP1 ກັບ Honda e:NS1 ມັນຕ່າງກັນປານໃດ? ທີ່ຈິງບໍ່ໄດ້ຕ່າງຫຍັງກັນເນາະ, ຕ່າງແຄ່ຜະລິດຄົນລະໂຮງງານ ກໍເລີຍໃຊ້ຄົນລະຊື່, ຄ້າຍໆກັບ Volkswagen ລຸ້ນທີ່ຂ້າພະເຈົ້າຊິຣີວິວນີ້ຈະເປັນລຸ້ນ 420 ກິໂລແມັດເນາະ, ກໍຄືເປັນລຸ້ນສະແຕນດາດເລີຍ. ອອບຊັນຢ່າງໜຶ່ງທີ່ຂ້າພະເຈົ້າມັກເລີຍຄືເປັນຄີເລດເນາະ, ກະແຈຄີເລດ. ເຮົາບໍ່ຈຳເປັນຕ້ອງຈົກກະຈອກກະແຈເຂົ້າມາເນາະ, ກໍສາມາດເຂົ້າລົດໄດ້. ແລ້ວຍັງບໍ່ພໍເນາະ, ລົດຄັນນີ້ນີ້ມີລະບົບລັອກອອໂຕ້. ຫຼັງຈາກທີ່ເຮົາຍ່າງອອກຈາກລົດແລ້ວ ໂຕລົດມັນຈະລັອກອອໂຕ້. ໂຕນີ້ແມ່ນເໝາະສຳລັບຄົນທີ່ຂີ້ລືມເນາະ, ແລ້ວກະມັນສະດວກສະບາຍໂດຍທີ່ເຮົາບໍ່ຕ້ອງຈັບກະແຈມາປົດລັອກລົດ ຫຼືວ່າມາລັອກລົດ. ມັນແມ່ນຈະຢູ່ໜ້າລົດເລີຍເນາະ, ທັງ AC ແລ້ວກະ DC. ຈະມີຢູ່ສອງຊ່ອງເນາະ, ກໍຄືຊ່ອງ AC. ຊ່ອງ AC ມັນເປັນຊ່ອງສາກຊາສຳລັບສາກຢູ່ເຮືອນ, ຢູ່ເຮືອນເຮົາຈະແຖມຕູ້ສາກໄປໃຫ້ເນາະ. ແລ້ວກະໂຕນີ້ຈະເປັນ DC ເນາະ, ສາມາດສາກຢູ່ຕູ້ສາກຂອງໂລກາ ບລູດັອກ ໄດ້ເລີຍ. ໂຕນີ້ສາມາດຮັບແຮງໄຟໄດ້ເຖິງ 120 ກິໂລວັດເນາະ, ກໍຄ່ອນຂ້າງໄວເລີຍ. ຄັນນີ້ນີ້ໄຟຕາລົດຕ້ອງບອກເລີຍວ່າຄ່ອນຂ້າງງາມເນາະ, ຈະມີໄຟແອມບຽນໄລສຳລັບຕອນສວຍນຳ. ສ່ວນລໍ້ແມັກ ໂຕນີ້ຈະເປັນລໍ້ແມັກຂະໜາດ 17 ນິ້ວເນາະ, ຂອບ 17 ນິ້ວ, ແລ້ວກະເປັນດິສເບຣກທັງສີ່ລໍ້ເລີຍ. ແວ່ນຂ້າງພັບໄຟຟ້າເນາະ, ໂຕນີ້ຄ່ອນຂ້າງດີ. ສ່ວນດ້ານຫຼັງເນາະ, ດ້ານຫຼັງພື້ນທີ່ເກັບເຄື່ອງນີ້ ຕ້ອງບອກວ່າຄ່ອນຂ້າງກວ້າງເນາະ, ມີພື້ນທີ່ກວ້າງເລີຍ. ນອກນັ້ນໂຕລົດຍັງແຖມພວກອຸປະກອນຈອດຕີນລົດ ແລ້ວກະປ້ຳລົມມາໃຫ້ນຳ. ລຸ້ນນີ້ຈະເປັນຝາທ້າຍທຳມະດາເນາະ, ຈະບໍ່ແມ່ນໄຟຟ້າ, ແຕ່ວ່າເຮົາສາມາດຕິດເພີ່ມອີກໄດ້. Honda e:NP1 ເນາະ, ຄ່ອນຂ້າງງາມ. ດຽວເຮົາຊິເຂົ້າໄປເບິ່ງໃນລົດເນາະ. ຫຼັງຈາກທີ່ເຮົາເຂົ້າມາໃນລົດ ບອກເລີຍວ່າໜ້າຈໍຄ່ອນຂ້າງໃຫຍ່. ໜ້າຈໍລົດຕ້ອງບອກວ່າທັງໜ້າຈໍມິເຕີ ແລ້ວກະໜ້າຈໍກາງນີ້ ຕ້ອງບອກວ່າໃຫຍ່ເບີເລີ່ມເທີມເລີຍເນາະ, ຄ່ອນຂ້າງໃຫຍ່. ຈະເປັນພາສາອັງກິດເນາະ, ທັງໜ້າຈໍມິເຕີ ແລ້ວກະໜ້າຈໍກາງ. ສ່ວນລະບົບເກຍຈະເປັນແບບກົດເນາະ, ນອກນັ້ນກໍຍັງມີອອໂຕ້ໂຮລ ມີເບຣກມືໄຟຟ້າ ແລ້ວກໍມີໂໝດໃຫ້ເລືອກເນາະ, ໂໝດຂັບຂີ່. ໂໝດຂັບຂີ່ເຮົາຈະມີນໍມໍເນາະ, ສະປອດ ແລ້ວກະອີໂຄ. ສ່ວນປະຕູຂ້າງ ໂຕນີ້ໄຟຟ້າເນາະ, ປັບໄຟຟ້າ ແລ້ວກະເວລາເຮົາລັອກລົດມັນກະຈະພັບອອໂຕ້ເຊັ່ນກັນ. ສຳລັບໜ້າຈໍເນາະ ກະຈະມີບລູທູດ ມີຄາໄລໃຫ້ ສາມາດເຊື່ອມກັບໂທລະສັບໄດ້ເລີຍ. ລະບົບແອກະຈະໃຊ້ເປັນລະບົບສຳຜັດໜ້າຈໍ. ແອນີ້ຕ້ອງບອກວ່າເຢັນ ເຢັນໜາວເລີຍລະເນາະ, ເຢັນຈົນໜາວວ່າງ່າຍຊະ. ຊ່ອງແອ ໂຕນີ້ຈະຄ່ອນຂ້າງແບບວ່າຄລາສສິກທັງສອງເບື້ອງເລີຍເນາະ. ສາມາດປັບໃນການເປົ່າລົມໄດ້ເນາະ ວ່າເຮົາຊິໃຫ້ລົມຊ່ອງແອມັນອອກຈຸດໃດ. ຄືໂຕນີ້ຈະອອກຊ່ອງຈາກໂຕນີ້ ແລ້ວກະເວລາເຮົາປັບໂຕນີ້ມັນກໍຈະອອກຈາກຊ່ອງໂຕນີ້ ກໍຄ່ອນຂ້າງເก๋ດີເນາະ. ສຳລັບດ້ານຫຼັງກະຕ້ອງບອກວ່າຄ່ອນຂ້າງກວ້າງ ແລ້ວກະນັ່ງຄ່ອນຂ້າງສະບາຍເນາະ. ອັນນີ້ຄືເຫຼືອຢູ່ປະມານກຳປັ້ນໜຶ່ງ ຈາກຫຼັງຄາຫາຫົວ. ພື້ນທີ່ວາງຂານີ້ຄ່ອນຂ້າງກວ້າງ. ໂຕເບາະນີ້ຂ້າພະເຈົ້າປັບເປັນຕຳແໜ່ງທີ່ຂ້າພະເຈົ້ານັ່ງເນາະ, ແຕ່ວ່າກໍຍັງມີພື້ນທີ່ກວ້າງຄ່ອນຂ້າງຫຼາຍ. ໂຕນີ້ຈະບໍ່ມີຊ່ອງແອຫຼັງມາໃຫ້, ແຕ່ວ່າແອດ້ານໜ້ານີ້ຄ່ອນຂ້າງເຢັນ ເຢັນຫຼາຍເນາະ. ແລ້ວກະໂຕລຸ້ນນີ້ນີ້ຈະບໍ່ມີຫຼັງຄາຊັນຣູບ, ຈະບໍ່ມີຫຼັງຄາກະຈົກ. ສຳລັບທ່ານໃດສົນໃຈລົດຄັນນີ້ກະລາຄາພຽງແຕ່ 26,500 ຫຼຽນເທົ່ານັ້ນເນາະ. ໄດ້ລົດຂະໜາດໄຊຄ່ອນຂ້າງໃຫຍ່, ອອບຊັນກະຄ່ອນຂ້າງດີ. ຖ້າຢາກໄດ້ລົດລຸ້ນໃດກະສາມາດຕິດຕໍ່ສອບຖາມມາທາງ ຫຼືຕາມເບີໂທຕິດຕໍ່ຢູ່ໜ້າຈໍໃນຂະນະນີ້ໄດ້ເລີຍເນາະ. ໂອເຄ ສຳລັບຄລິບນີ້ຂ້າພະເຈົ້າຂໍລາໄປກ່ອນເນາະ ເຈີກັນໃໝ່ໃນຄລິບໜ້າ. ຂອບໃຈສຳລັບການຕິດຕາມເຈົ້າ. Yeah, you can be the greatest, you can be the best, you can be the King Kong banging on your chest. You could beat the world, you could beat the war, you could talk to God, go banging on his door. You can throw your hands up, you can beat the clock, you can move a mountain, you can break rocks. You could be a master, don't wait for luck. Dedicate yourself and you gon' find yourself standing in the Hall of Fame.